ສຳລັບນັກຮຽນຜູ້ໃດທີ່ສົນໃຈຢາກໄປຮຽນຕໍ່ຕ່າງປະເທດ ແຕ່ບໍ່ຮູ້ວ່າຈະເລີ່ມຕົ້ນໃນການຊອກທຶນຮຽນແນວໃດທີ່ເໝາະສົມ, Expert Education and Visa ຜູ້ນຳທາງດ້ານການປຶກສາຮຽນຕໍ່ຕ່າງປະເທດ ເປັນທາງເລືອກໜຶ່ງໃຫ້ແກ່ນ້ອງໆທີ່ຈະໄດ້ຮັບໂອກາດໃໝ່ໆ. ໃນວັນທີ 22 ມີນາ 2025 ໄດ້ມີການເປີດສູນບໍລິການ Expert Education and Visa Service Laos ຂຶ້ນຢ່າງເປັນທາງການ ທີ່ຊັ້ນ 3 ສູນການຄ້າພາກຊັນ ນະຄອນຫຼວງວຽງຈັນ, ເຊິ່ງເປັນປະເທດທີ 25 ຈາກສາຂາທີ່ເປີດຫຼາຍກວ່າ 66 ສາຂາທົ່ວໂລກ. Expert Education ເປັນບໍລິສັດທີ່ປຶກສາຊັ້ນນຳດ້ານການສຶກສາ ແລະ ການຍ້າຍຖິ່ນຖານ, ເປັນສູນບໍລິການທີ່ມີຄວາມຊ່ຽວຊານໃນການໃຫ້ບໍລິການທີ່ມີຄວາມຫຼາກຫຼາຍແກ່ຜູ້ທີ່ສົນໃຈຢາກສຶກສາຕໍ່ຢູ່ຕ່າງປະເທດ. ໂດຍຈະໃຫ້ຄຳປຶກສາຕັ້ງແຕ່ເລີ່ມຕົ້ນ ກໍຄືການເລືອກສາຂາວິຊາຮຽນ ຈົນເຖິງຂະບວນການຍື່ນຂໍວີຊາ ແລະ ຊ່ວຍໃຫ້ນັກສຶກສາໄດ້ປັບຕົວເຂົ້າໃນການດຳລົງຊີວິດຢູ່ຕ່າງປະເທດ. ບໍລິສັດເປັນຜູ້ນຳດ້ານການປຶກສາຮຽນຕໍ່ຕ່າງປະເທດ ເປີດມາແລ້ວຫຼາຍກວ່າ 20 ປີ, ເຊິ່ງຜ່ານມາບໍລິສັດໄດ້ຊ່ວຍໃຫ້ນ້ອງໆທົ່ວໂລກໄດ້ວີຊາຜ່ານໄປຮຽນຢູ່ຕ່າງປະເທດສຳເລັດແລ້ວຫຼາຍກວ່າ 300,000 ຄົນ. ໃນວັນດຽວກັນ, ເພື່ອເປັນການເປີດໂອກາດໜຶ່ງຊ່ອງທາງໃຫ້ແກ່ນ້ອງໆໃນ ສປປ ລາວ ສາມາດເຂົ້າເຖິງຂໍ້ມູນຂ່າວສານກ່ຽວກັບທຶນການສຶກສາຕ່າງປະເທດ, ທາງສູນບໍລິການ Expert Education and Visa ກໍໄດ້ຈັດງານສຳມະນາການຮຽນ, ເຮັດວຽກ ແລະ ອາໄສຢູ່ຕ່າງປະເທດ 2025 ເຊິ່ງຈັດຂຶ້ນທີ່ໂຮງແຮມຄຣາວພລາຊາ ນະຄອນຫຼວງວຽງຈັນ. ເຊິ່ງງານດັ່ງກ່າວແມ່ນໄດ້ຮວບຮວມເອົາບັນດາຕົວແທນຈາກສະຖາບັນຊັ້ນນຳທົ່ວໂລກ ມາຮ່ວມສົນທະນາ, ໃຫ້ຂໍ້ມູນແບບລະອຽດ ກ່ຽວກັບທຶນການສຶກສາ, ເງື່ອນໄຂ ແລະ ຂໍ້ມູນຕ່າງໆ ແກ່ຜູ້ສະໝັກທຶນ ຫຼື ຜູ້ຕ້ອງການໄປສຶກສາຕໍ່ຢູ່ຕ່າງປະເທດ, ບໍ່ວ່າຈະເປັນປະເທດອົດສະຕາລີ, ການາດາ, ອັງກິດ, ນິວຊີແລນ, ເຢຍລະມັນ, ດູໄບ, ສິງກະໂປ, ສະວິດເຊີແລນ, ໄອແລນ, ອາເມລິກາ ແລະ ປະເທດອື່ນໆ. ພ້ອມດຽວກັນນັ້ນ, ພາຍໃນງານກໍໄດ້ມີການແຈກປຶ້ມອີບຸກໃຫ້ແກ່ຜູ້ເຂົ້າຮ່ວມງານໂດຍບໍ່ເສຍຄ່າ, ເຊິ່ງປຶ້ມດັ່ງກ່າວແມ່ນຈະຮວບຮວມທຶນການສຶກສາຫຼາຍກວ່າ 100 ທຶນຈາກທົ່ວໂລກ, ໂດຍມີຂໍ້ມູນລະອຽດກ່ຽວກັບເງື່ອນໄຂຂອງຜູ້ສະໝັກ, ຈຳນວນທຶນ, ຂັ້ນຕອນການສະໝັກ ແລະ ອື່ນໆ ທີ່ເປັນປະໂຫຍດຫຼາຍໃຫ້ແກ່ນ້ອງໆ. ນອກນັ້ນຍັງມີສ່ວນຫຼຸດພິເສດອື່ນໆ. ສຳລັບນ້ອງໆທີ່ສົນໃຈສະໝັກທຶນ ສາມາດເຂົ້າໄປພົວພັນທີ່ສູນບໍລິການ Expert Education and Visa ທີ່ຊັ້ນ 3 ພາກຊັນ ເພື່ອຮັບຄຳແນະນຳ ແລະ ໃຫ້ຄຳປຶກສາໂດຍບໍ່ເສຍຄ່າ.